ສະບາຍດີເຈົ້າເນາະ. ມື້ນີ້ເຮົາຈະມາອະທິບາຍເລື່ອງກ່ຽວກັບໂປຣແກຣມຮ້ານອາຫານເນາະ ທີ່ຂາຍເປັນກະ. ກ່ອນອື່ນໝົດ ເຮົາກໍເຂົ້າລະຫັດເນາະ ເອັນເຕີ ແລ້ວກໍເຮົາກໍມາຕັ້ງຂໍ້ມູນສຳນັກງານນີ້ກ່ອນເນາະ. ຕັ້ງຂໍ້ມູນສຳນັກງານວ່າເຮົາຈະໃສ່ຫຍັງ ເອົາໂລໂກ້ມາໃສ່. ຫຼັງຈາກນັ້ນເຮົາມາເປີດກະ ເປີດກະການຂາຍ. ມາເພີ່ມໝວດສິນຄ້າ. ເຄື່ອງດື່ມ. ເນາະ ເພີ່ມໄປ ຕົ້ມຍຳ ເພີ່ມມາ ນີ້ມາເພີ່ມລາຍການສິນຄ້າ ເພີ່ມໃໝ່ ໜຶ່ງລາຍການ. ນ້ຳແກ້ວໃຫຍ່ ນີ້ເປັນຫົວໜ່ວຍເປັນແກ້ວເນາະ. ນີ້ສັ່ງອາຫານ ຖ້າຢາກໃຫ້ໂຊ ບໍ່ໃຫ້ຕັດຈຳນວນ ເຮົາກໍຕິກໃສ່ເນາະ. ຖ້າບໍ່ໃຫ້ໂຊໂຮງຄົວ ກໍຕິກໃສ່ ລາຍການໃດ. ຈຸດແຈ້ງເຕືອນ ເຮົາຈະໃຫ້ມັນແຈ້ງເຕືອນແກ້ວເຫຼືອເນາະ ເຫຼືອປະມານ 50 ແກ້ວເນາະ. ຖ້າຈະເພີ່ມໃໝ່ກໍເພີ່ມມາໃໝ່ມາເລີຍເນາະ. ຖ້າວ່າມັນເປັນສີແດງ ມັນຈະບອກວ່າຈຸດແຈ້ງເຕືອນເຮົາເນາະ ເບຍນີ້ແກ້ວໃກ້ຊິໝົດແລ້ວ. ແລ້ວເຮົາມາຮັບເຂົ້າສາງ ແລ້ວຜູ້ສະໜອງເນາະ 100 ແກ້ວ. ມາພິມໃບຮັບເຂົ້າສາງໄດ້ ວ່າເຮົາຮັບເປັນເທົ່າໃດ ເທົ່າໃດ. ເຮົາກໍສາມາດລາຍງານຈັດຊື້ໄດ້ ເຮົາຊື້ເທົ່າໃດ ລະອຽດ. ບາດນີ້ເຮົາມາຂາຍ ນີ້ເນາະ ກະໂຕນີ້ມັນຈະມາໂອໂຕ້ເລີຍເນາະ ທີ່ເຮົາເພີ່ມມາມັນຈະມາໂອໂຕ້. ແລ້ວມາເປີດ ມາເລືອກໂຕະ ຖ້າວ່າເຮົາຢາກເພີ່ມໂຕະ ເຮົາກໍເພີ່ມຢູ່ນີ້ເນາະ ຢາກເພີ່ມເຮົາກໍເພີ່ມໄປ. ຢາກລຶບໂຕະກໍລຶບໄດ້ ຈອງໂຕະ ເປີດໂຕະ ຕໍ່ໂຕະ ປ່ຽນໂຕະເນາະ ເຮົາສາມາດປ່ຽນໄດ້. ຮັບເບິ່ງເນາະ ບາດນີ້ເຮົາມາເປີດໂຕະ ເລືອກລູກຄ້າ ເປີດໂຕະ ປັບ ນັ້ນ ມັນກໍຈະບອກວ່າກຳລັງແຕ່ງງານເນາະ ເລືອກລາຍການເຂົ້າມາ ເປັບຊີ ເຄື່ອງດື່ມ. ມັນເຮົາຮັບ ສອງ ສາມ ເວລາເຂົາເຈົ້າສັ່ງເພີ່ມ ເຮົາກໍຄລິກໃສ່ນີ້ ຕື່ມເນາະ ຕື່ມ 10 ແກ້ວ ເປັນ 13 ເນາະ. ເວລາລູກຄ້າມາຊຳລະເງິນ ແລ້ວລູກຄ້າຕ້ອງການ ບໍ່ຕ້ອງໃຫ້ເຊັກບິນເນາະ ເຮົາກໍພິມເຊັກບິນເນາະ. ໂຕນີ້ມັນຈະບອກວ່າພິມບິນແລ້ວ ບອກວ່າພິມບິນແລ້ວ. ເຮົາສາມາດພິມບິນນ້ອຍກໍໄດ້ເນາະ ພິມບິນນ້ອຍກໍໄດ້ ອອກມາ ມູນຄ່າບາດ ມູນຄ່າໂດລາ. ຫຼັງຈາກລູກຄ້າຊຳລະເງິນ ເຮົາກໍມາກົດຊຳລະເງິນນີ້ເລີຍເນາະ. ມາລາຍງານເບິ່ງ ລາຍງານການຂາຍປະຈຳວັນ. ໂຕລາຍງານນີ້ເຮົາສາມາດແຍກຕາມກະຂາຍໄດ້ເນາະ. ສາມາດແຍກຕາມກະ ສົມມຸດຍົກຕົວຢ່າງ ເຮົາເອົາແຕ່ກະທີສີ່ອອກມາເນາະ ສະເພາະກະທີສີ່ປະເພດອາຫານໂຕໃດ ມັນອອກມາລາຍງານຕາມກະເນາະ ກະທີສີ່ ກະຫຍັງເນາະ. ລາຍງານຕາມມູນຄ່າບິນ. ລາຍງານຕາມການເຄື່ອນໄຫວ. ລາຍງານຕາມປະເພດສິນຄ້າ ສາມາດເລືອກປະເພດສິນຄ້າໄດ້ເນາະ. ລາຍງານຕາມສັງລວມລາຍຮັບ. ລາຍງານການຂາຍດີ ການຂາຍດີມັນກໍຈະຂຶ້ນກ່ອນໝູ່ເນາະ. ບາດນີ້ເຮົາລອງມາເບິ່ງລາຍການຕັດສະຕັອກຂອງເຮົາເບິ່ງ. ເບຍລາວນີ້ ເມື່ອກີ້ນີ້ເຮົາຂາຍໄປ